ວຍພັກພະແນກອຸດສາຫະກຳ ແລະ ການຄ້າແຂວງຫົວພັນ ໄດ້ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ແລະ ທິດທາງແຜນການປີ 2025 ຂຶ້ນ ໃນວັນທີ 27 ມິຖຸນາ 2025 ນີ້ ຢູ່ທີ່ຫ້ອງປະຊຸມພະແນກອຸດສາຫະກຳ ແລະ ການຄ້າແຂວງຫົວພັນ ໂດຍການເປັນປະທານຂອງສະຫາຍປະລິນຍາເອກ ບຸນວິໄສ ກົງປາລີ ກຳມະການພັກແຂວງ, ຫົວໜ້າຫ້ອງວ່າການປົກຄອງແຂວງ, ມີບັນດາສະຫາຍເລຂາຄະນະໜ່ວຍພັກພະແນກ, ແຂກຖືກເຊີນ ຕະຫຼອດຮອດສະມາຊິກພັກສົມບູນສຳຮອງເຂົ້າຮ່ວມ. ສະຫາຍ ອຳພອນ ພິມແກ້ວບົງຄຳ ຮອງເລຂາໜ່ວຍພັກ, ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າ ໄດ້ຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ແລະ ທິດທາງແຜນການປີ 2025 ຂອງໜ່ວຍພັກພະແນກອຸດສາຫະກຳ ແລະ ການຄ້າແຂວງຫົວພັນ ໂດຍໄດ້ຍົກໃຫ້ເຫັນການຈັດຕັ້ງປະຕິບັດການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ໃນໄລຍະຜ່ານມາ, ຄະນະໜ່ວຍພັກໄດ້ເອົາໃຈໃສ່ນຳເອົາບັນດາເອກະສານນິຕິກຳຕ່າງໆຂອງຄະນະພັກຂັ້ນເທິງມາເຜີຍແຜ່, ພ້ອມທັງນຳພາເຊື່ອມຊຶມແນວທາງ, ແຜນນະໂຍບາຍ, ມະຕິຄຳສັ່ງ ແລະ ລະບຽບການຕ່າງໆຂອງພັກລັດຢ່າງທົ່ວເຖິງ, ເຮັດໃຫ້ສະມາຊິກພັກທຸກສະຫາຍ ມີແນວຄິດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິບັດ, ມີຄວາມຈົງຮັກພັກດີຕໍ່ອຸດົມການຂອງພັກ, ມີຄວາມເປັນເອກະພາບຕໍ່ແນວທາງປ່ຽນແປງໃໝ່ຂອງພັກ, ມີນ້ຳໃຈເສຍສະຫຼະຮັບໃຊ້ຊາດ, ຮັບໃຊ້ປະຊາຊົນຢ່າງສຸດໃຈ, ມີນ້ຳໃຈເສຍສະຫຼະ, ດຸໝັ່ນພາກພຽນ, ປະຢັດ, ຊື່ສັດ ແລະ ປອດໃສ, ເຄົາລົບລະບຽບກົດໝາຍ, ມີລະບຽບວິໄນເຂັ້ມງວດ, ມີຄວາມສາມັກຄີພາຍໃນ ແລະ ພາຍນອກ, ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ. ຄະນະໜ່ວຍພັກ, ສະມາຊິກພັກ ໄດ້ຍຶດໝັ້ນ ແລະ ປະຕິບັດຢ່າງເຂັ້ມງວດຕາມຫ້າຫຼັກການສາມທິດນຳ ໃນການກໍ່ສ້າງ ແລະ ປັບປຸງພັກ, ໂດຍຍຶດໝັ້ນ ແລະ ປະຕິບັດຕາມຫຼັກການລວມສູນປະຊາທິປະໄຕຢ່າງເຂັ້ມງວດ, ນຳພາເປັນໝູ່ຄະນະ ແລະ ປະຕິບັດຕາມມະຕິ ສຽງສ່ວນໜ້ອຍຂຶ້ນກັບສຽງສ່ວນຫຼາຍ, ບຸກຄົນຂຶ້ນກັບການຈັດຕັ້ງ, ໂດຍມີການຕິດຕາມກວດກາ, ສະຫຼຸບປະເມີນຜົນ, ຖອດຖອນບົດຮຽນ, ພ້ອມທັງປະສານງານກັນຢ່າງກົມກຽວ ບົນພື້ນຖານຄວາມເປັນເອກະພາບພາຍໃນພັກ. ໃນພິທີຍັງໄດ້ຜ່ານມະຕິວ່າດ້ວຍການມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ຄັ້ງທີ 2 ຂຶ້ນມອບໂດຍສະຫາຍປະລິນຍາເອກ ບຸນວິໄສ ກົງປາລີ ກຳມະການພັກແຂວງ, ຫົວໜ້າຫ້ອງວ່າການປົກຄອງແຂວງ ແລະ ຂຶ້ນຮັບໂດຍສະຫາຍ ທອງສຸກ ສົມພາວັນ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າ. ໃນຕອນທ້າຍຂອງພິທີຍັງໄດ້ຮັບຟັງຄຳໂອ້ລົມຂອງສະຫາຍປະລິນຍາເອກ ບຸນວິໄສ ກົງປາລີ ກຳມະການພັກແຂວງ, ຫົວໜ້າຫ້ອງວ່າການປົກຄອງແຂວງ, ເຊິ່ງກ່ອນອື່ນສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາຜົນງານທີ່ຍາດມາໄດ້ໃນໄລຍະຜ່ານມາ, ພ້ອມທັງເນັ້ນໜັກໃຫ້ສະມາຊິກພັກທຸກສະຫາຍ ເປັນເຈົ້າການຮັກສາມູນເຊື້ອສາມັກຄີຮັກແພງ, ກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນ, ເປັນເຈົ້າການໃນການປະຕິບັດໜ້າທີ່ວຽກງານທີ່ຂັ້ນເທິງມອບໝາຍໃຫ້ມີຜົນສຳເລັດ, ເພື່ອພ້ອມກັນເຮັດໃຫ້ໜ່ວຍພັກພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ຮັບນາມມະຍົດໜ່ວຍພັກປອດໃສເຂັ້ມແຂງໜັກແໜ້ນຄັ້ງຕໍ່ໆໄປ. ຕຳຫຼວດສືບສວນສອບສວນຂອງຕຳຫຼວດລາວ ມີບົດບາດເຫຼື້ອມໃສດັ່ງດາວ ພັດທະນາກ້າວເຕີບໃຫຍ່ເຂັ້ມແຂງ ພາຍໃຕ້ການນຳຄະນະພັກຊີ້ນຳເບິ່ງແຍງ ອຸ້ມຊູເປັນພະລັງແຮງ ຊີ້ທາງສ່ອງແຈ້ງຢູ່ທຸກເວລາ ສືບສວນຊອກຫາບັນດາປັດໄຈສາ